ນີ້ ໂອ້ ຄຳຫຼ້າຂະຫຍັນ ຂະຫຍັນເດ້ຄຳຫຼ້ານະ ຊິອັນ ເອົາດິນເຂົ້າເຮືອນອີກເນາະ ເອົາດິນເຂົ້າເຮືອນເອງເລີຍ. ເດ້ ເວົ້າເຮັດແທ້ທຳຈິງອີກ ຄຳຫຼ້ານີ້ ບໍ່ໄດ້ວ່າສ້າງພາບເນາະ ບໍ່ໄດ້ວ່າເຮັດຍາມແຕ່ຖ່າຍຄລິບເດ້ ຍາມບໍ່ຖ່າຍຄລິບຄຳຫຼ້າກະດຸທຸກຄົນເອີຍ. ເດ້ ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ແລ້ວກະເພິ່ນອີ່ຕົນສົງສານເນາະ. ຫັ້ນເດ້ ແຕ່ວ່າໂຕນັ້ນມັນໄກໂພດບໍ່ຄຳຫຼ້າ? ໂດຍ. ມັນຊິດບໍ່ເຖິງເນາະ. ໂດຍ. ຖ້າເລາະ ລອງຊິດເບິ່ງດູ ລອງຊິດໂຕດູໄກໆ. ເອີຍ ພີ່ນ້ອງສຳບາຍດີເນາະ. ແຮ່ຊາຍເພິ່ນເອົາມາສົ່ງແລ້ວບັດນີ້ເນາະ ຄຳຫຼ້າເນາະ. ໂດຍ. ທາງບ່າວແຊນທຸກຄົນເອົາມາສົ່ງໃຫ້ເນາະ. ອັນນີ້ກໍເປັນວຽກງານເດ້ນີ້ພີ່ນ້ອງ ອີກອັນໜຶ່ງທີ່ວ່າຕຸສິດໄດ້ຮັບຜິດຊອບຈາກແມ່ຢູ່ສະວິດເຊີແລນໄດ໋ ແມ່ຮັກເນາະ ຈາກແມ່ຮັກຢູ່ສະວິດເຊີແລນພີ່ນ້ອງເອີຍ ທີ່ວ່າໄດ້ຮັບໜ້າທີ່ ຮັບເງິນ ດຽວເຂົ້າມາລູກ ຮັບເງິນ ຮັບເງິນ 9,000 ເນາະ ຊື້ເສົາແດ່ 9,000 ແລ້ວກະຄ່າຕັ້ງເສົາອີກ 9,000 ກໍເປັນ 18,000 ເດ້ພີ່ນ້ອງເອີຍ ເປັນ 18,000 ຕັ້ງເສົາເທຄານ ແຕ່ວ່າມີເງິນບ່າວແສນນຳ 7,000 10,000 ບໍ່ລະ ຜູ້ໃຫຍ່ເພິ່ນຝາກມາຕື່ມອີກເດ້ 3,000 ມາຊື້ປູນ ຊື້ເຫຼັກ ຊື້ແຮ່ ຊື້ຊາຍ. ແລ້ວລະບໍ່ນີ້ຄຳຫຼ້າ? ຍັງ. ຍັງຊິເຮັດຫຍັງຕໍ່? ເທເດ້ ເທຄານບໍ່? ແມ່ນ. ຍັງອີກເທຄານເນາະ. ໂດຍ. ກໍອັນນີ້ແລ້ວ ແລ້ວກໍເທຄານເດ້ພີ່ນ້ອງເອີຍ. ຍັງມັດເຫຼັກ. ກາບທັກທາຍສະບາຍດີທຸກຄົນ ສະບາຍດີ FC ໝູ່ເພື່ອນຊາວຢູທູບເບິດສູ່ຄູ່ສູ່ຄົນເດີ ທີ່ເບິ່ງທີ່ຊົມຢູ່. ສະບາຍດີແມ່ໆພໍ່ໆ FC ທຸກຄົນທຸກທ່ານ ປ້າລຸງທີ່ຕິດຕາມຮັບຊົມຄລິບຂອງຕຸສິດ ພໍ້ໆກັບຕຸສິດປັນສຸກ ພີ່ນ້ອງເອີຍ ສະບາຍດີເດີເນາະທຸກຄົນ. ຫຼັງຈາກທີ່ວ່າເດີນທາງເອົາເຂົ້າໄປມອບໃຫ້ສາວຈ້ອຍມື້ເຊົ້ານີ້ທຸກຄົນເນາະ ເຮົາໄດ້ໄປຕອນເຊົ້າເລີຍທຸກຄົນເອີຍ ເພາະວ່າສະພາບອາກາດ ຝົນມັນຕົກ ເຮົາຢ້ານບໍ່ທັນເວລາເນາະ ກັບອີກຢ່າງ ເຂົ້ານ້ຳມັນເປັນສິ່ງທີ່ຈຳເປັນ ແລ້ວກະທາງຜູ້ຫຼັກຜູ້ໃຫຍ່ເນາະ ກໍມອບໝາຍໃຫ້ ກໍເອົາໄປມອບໃຫ້ເພິ່ນຮຽບຮ້ອຍແລ້ວເຊົ້ານີ້ທຸກຄົນ. ບັດນີ້ເນາະທຸກຄົນ ທຸກຄົນຄຸ້ນບໍ່? ທາງຫຼັງນີ້ແມ່ນຫຍັງທຸກຄົນ? ຢູ່ໃສຕອນນີ້? ທຸກຄົນລືມແລ້ວບໍ່ ຫຼືວ່າຍັງບໍ່ລືມເນາະ? ໂອເຄທຸກຄົນເອີຍເນາະ ຕອນນີ້ຕຸສິດກໍໄດ້ເດີນທາງມາຫາຄຳຫຼ້າເດີມື້ນີ້ທຸກຄົນ. ຄິດຮອດຫຼາຍ ຄິດຮອດແລ້ວກໍເປັນຫ່ວງຫຼາຍເນາະ ເປັນຫ່ວງວ່າເປັນຈັ່ງໃດເນາະ ການເຮັດ ການສ້າງໄປຮອດຂັ້ນຕອນເທົ່າໃດແລ້ວເນາະ ເພາະວ່າຊ່ວງທີ່ວ່າຕັ້ງເສົາທຸກຄົນ ຊ່ວງທີ່ວ່າຕັ້ງເສົາເນາະ ຊ່ວງທີ່ວ່າຕັ້ງເສົາຂຶ້ນຫັ້ນ ມັນກໍມີແຕ່ບັນຫາເນາະ ກໍເກືອບບໍ່ທັນອີກ ເກືອບເຂົ້າພັນສາ ເກືອບບໍ່ທັນເນາະ ແຕ່ກໍທັນເວລາໄດ້ຍົກຂຶ້ນ. ຫຼັງຈາກນັ້ນ ຫຼັງຈາກຍົກເສົາເຮືອນຂຶ້ນປຶບ ກໍມີບັນຫາເຂົ້າມາ. ບັນຫານີ້ບໍ່ແມ່ນກັບຄຳຫຼ້າດອກທຸກຄົນ ບັນຫາກໍຄືວ່າ ຫຼັງຈາກຕັ້ງເສົາຂຶ້ນແລ້ວ ໃນມື້ຕັ້ງເສົາ ທາງບ່າວລິ ແລະກະບ່າວບອດ ແລະກະຊ່າງວຽງ ເພິ່ນໄດ້ໂທມາຂໍຄວາມຊ່ວຍເຫຼືອ ໃຫ້ພາລູກເພິ່ນໄປຮັກສາເນາະ ໄປຫາໝໍຢູ່ຝັ່ງໄທຫັ້ນແຫຼະເນາະ. ຕຸສິດກະເປັນຄົນທີ່ມີຈິດໃຈ ທີ່ເຮົາກະມີຈິດໃຈທີ່ວ່າອີ່ຕົນສົງສານຄົນຢູ່ແລ້ວເນາະ ແລະກະທີມງານເນາະ ຂໍຄວາມຊ່ວຍເຫຼືອມາ ເຮົາກະອີ່ຕົນຫັ້ນແຫຼະເນາະ ເຮົາກະຊ່ອຍໄດ້ພີ່ນ້ອງເອີຍເນາະ ຊີວິດຄົນຄົນໜຶ່ງ. ນັ້ນແຫຼະ ຫຼັງຈາກນັ້ນມາມັນກະມີບັນຫາເກືອບອາທິດໜຶ່ງທີ່ວ່າເຮົາບໍ່ໄດ້ເຂົ້າມາຫາຄຳຫຼ້າເນາະ ວ່າຊິເຂົ້າມາກະ ຜ ຜູ້ຊ່ວຍກໍໄດ້ຈາກໄປ ລຸງແກ້ວໂທຫາ ກໍໄດ້ແວະເຂົ້າໄປເບິ່ງຢູ່ພຸ້ນກ່ອນເນາະ ເຂົ້າໄປໃຫ້ກຳລັງໃຈກັນທາງພຸ້ນເນາະ ກໍເລີຍບໍ່ໄດ້ເຂົ້າມາພີ້. ຫຼັງຈາກເຮົາເຄຍບັນຫາແມ່ນຫຍັງແມ່ນຫຍັງທຸກຢ່າງເນາະ ກໍເລີຍວ່າ ຕຸສິດກໍພາບ່າວບອດ ບ່າວລິໄປ ຕຸສິດກໍແນະນຳໂຮງໝໍຢູ່ບ່ອນນັ້ນບ່ອນນີ້ ເດີນທາງໄປແນວໃດແນວໃດ ການໄປການມາຈັ່ງໃດຈັ່ງໃດ ຕຸສິດກໍແນະນຳ ພໍຮູ້ການໄປການມາ ແລ້ວກໍມອບໃຫ້ເພິ່ນດູແລເບິ່ງແຍງຄອບຄົວເພິ່ນເອງເນາະ. ເຮົາກໍຊ່ອຍສ່ຳເຮົາຊ່ອຍໄດ້ພີ່ນ້ອງ ແນະນຳກັນເນາະ ເນາະ. ໄປທຸກຄົນ ດຽວຕຸສິດຊິເຂົ້າໄປເບິ່ງໄປຊົມ ພາທຸກຄົນເຂົ້າໄປເບິ່ງໄປຊົມນຳກັນວ່າ ມັນມີຫຍັງປ່ຽນແປງຫຼາຍເຕີບແລ້ວບໍ່ເນາະ ກັບເຮືອນຄຳຫຼ້ານີ້ເນາະ. ໄປພີ່ນ້ອງ ໄປ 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 ດຽວຕຸສິດຊິພາທຸກຄົນເຂົ້າໄປຫາຄຳຫຼ້ານຳກັນພີ່ນ້ອງ. ໄປ ອັນນີ້ກໍເປັນວຽກພີ່ນ້ອງ ເປັນວຽກທີ່ຕຸສິດໄດ້ຮັບຜິດຊອບເນາະ ກັບທີມງານນຳກັນນີ້ແຫຼະທຸກຄົນເອີຍ. ຄືວ່າ ອ້າວ ພາກັນເວົ້າກັນຫຍັງສອງຄົນນີ້ ຮະ ບໍ່ ອຸ້ມອິ້ມອຸ້ມອິ້ມຢູ່ແທ້ອັນນີ້. ສະບາຍດີເດີ ສະບາຍດີ. ມາພີ້ຄຳຫຼ້າ ເວົ້າໄປຊື່ນີ້ແຫຼະ ຕາມຍັງບໍ່ມາເນາະ. ເສື້ອຕຸສິດເອົາໃຫ້ເພິ່ນໄດ໋ນີ້ພີ່ນ້ອງເອີຍເນາະ ພໍໄດ້ໃຊ້ເຮັດວຽກ. ປາໂທ້ ຄຳຫຼ້າ ຜູ້ໃດເອົາເຂົ້າດິນໂຕນີ້ ລັອກນີ້? ເອົາເຂົ້າເອງ. ຮະ? ເອົາເຂົ້າເອງ. ແມ່ນບໍ່? ໂດຍ. ພໍດີເລີຍເນາະ ພໍດີໄດ້ສີ່ລັອກນີ້ ອັນນີ້. ໂອ້ ກະຂອບໃຈປວກເນາະ ທີ່ຂຸດໄວ້ຖ້າ ທີ່ເຮັດໂພນໄວ້ຖ້າ. ຄຳຫຼ້າ ໂດຍ ຄິດຮອດກັນຢູ່ບໍ່? ບໍ່ໄດ້ມາຫຼາຍມື້. ຄິດຮອດຢູ່ ແຕ່ ຮະ? ເຂົາຖາມເປັນໃດ ເຂົາວ່າ ຄັນຢ້ານຄາວຝົນຕົກແລ້ວເພິ່ນບໍ່ມາວ່າ. ບ້າ ຝົນຕົກແຮງ ທາງພີ້ກໍຍັງຫາກະວ່າ ສະແດງວ່າໂຕບໍ່ຮູ້ຂ່າວອັນນີ້ເນາະ. ເພິ່ນເຕັງໄປໄທພຸ້ນໃດ໋ ຄຳຫຼ້າເອີຍ ຊຸມອ້າຍນະ. ເຫັນຢູ່ ຊື້ໂຕະອັນ ຮະ? ຊື້ໂຕະອັນ ບໍ່ແມ່ນຊື້ໂຕະ ກ່ອນໜ້ານັ້ນອີກເນາະ. ແມ່ນ. ກ່ອນບໍ່ໄດ້ມາຫຼາຍມື້ອີກ. ກ່ອນໜ້າບໍ່ໄດ້ມາຫຼາຍມື້ ອັນຍ້ອນວ່າພາຄອບຄົວເບົາລິໄປໂຮງໝໍ. ໂດຍ. ແລ້ວເຂົາວ່າບອດ ເພິ່ນຍັງບໍ່ໄດ້ເຂົ້າມາວັດ. ຍັງ. ຍັງບໍ່ເຫັນຕັ້ງແຕ່ກີ້ແລ້ວເນາະ. ໂດຍ. ເພິ່ນກັກໂຕຕິບໍ່ວຽງ? ຮະ? ເພິ່ນຕ້ອງໄດ້ກັກໂຕຕິ ຍັງວ່າຢູ່ນະ ເນາະ. ຍັງບໍ່ເຫັນເລີຍ. ເພິ່ນຕ້ອງໄດ້ກັກໂຕຕິ. ເບິ່ງ ຢືນລົມກັນກ່ອນເນາະ ເບິ່ງຊິຢືນລົມນຳພີ່ນ້ອງເນາະ. ຈະລົມກັບຄຳຫຼ້າເດີ. ເຈົ້າແລ້ວເດ້? ຊິແລ້ວແຫຼະ. ເອົາເລີຍ. ດຽວຂ້ອຍຊິລອງໂທໄປຫາເບິ່ງເຂົາບໍ່ບອດກ່ອນ. ໄວ ໄວແທ້ບໍ່ວຽງ? ຄືແລ້ວໄວແທ້. ເອົາແລ້ວ ຂ້ອຍກໍບໍ່ມີຄຳເວົ້າແດ່ນີ້ເນາະ. ເວົ້າແລ້ວຫົວບໍ່ວຽງເດ້. ເອົາແລ້ວ ເນາະ ດຽວນັ່ງລົມກັນກ່ອນກໍໄດ້ເນາະ ຄຳຫຼ້າເນາະ. ນັ່ງ ນັ່ງລົງນີ້ກ່ອນບາດໜຶ່ງ ແລ້ວຈັ່ງຍ່າງເນາະ. ເຮີ້ຍ ພີ່ນ້ອງສຳບາຍດີເນາະ. ແຮ່ຊາຍເພິ່ນເອົາມາສົ່ງແລ້ວບັດນີ້ເນາະ ຄຳຫຼ້າເນາະ. ທາງບ່າວແຊນທຸກຄົນເອົາມາສົ່ງໃຫ້ເນາະ. ອັນນີ້ກໍເປັນວຽກງານເດ້ນີ້ພີ່ນ້ອງ ອີກອັນໜຶ່ງທີ່ວ່າຕຸສິດໄດ້ຮັບຜິດຊອບຈາກແມ່ຢູ່ສະວິດເຊີແລນໄດ໋ ແມ່ຮັກເນາະ ຈາກແມ່ຮັກຢູ່ສະວິດເຊີແລນພີ່ນ້ອງເອີຍ ທີ່ວ່າໄດ້ຮັບໜ້າທີ່ ຮັບເງິນ ດຽວເຂົ້າມາລູກ ຮັບເງິນ ຮັບເງິນ 9,000 ເນາະ ຊື້ເສົາແດ່ 9,000 ແລ້ວກະຄ່າຕັ້ງເສົາອີກ 9,000 ກໍເປັນ 18,000 ເດ້ພີ່ນ້ອງເອີຍ ເປັນ 18,000 ຕັ້ງເສົາເທຄານ ແຕ່ວ່າມີເງິນບ່າວແສນນຳ 7,000 10,000 ບໍ່ລະ ຜູ້ໃຫຍ່ເພິ່ນຝາກມາຕື່ມອີກເດ້ 3,000 ມາຊື້ປູນ ຊື້ເຫຼັກ ຊື້ແຮ່ ຊື້ຊາຍ ແລ້ວລະບໍ່ນີ້ຄຳຫຼ້າ? ຍັງ. ຍັງຊິເຮັດຫຍັງຕໍ່? ເທເດ້ ເທຄານບໍ່? ແມ່ນ. ຍັງອີກເທຄານເນາະ. ໂດຍ. ກໍອັນນີ້ແລ້ວ ແລ້ວກໍເທຄານເດ້ພີ່ນ້ອງເອີຍ ມັດເຫຼັກເທຄານ ມັດເຫຼັກເທຄານ ຢາກເຂົ້າກ້ອງບໍ່? ຮະ? ສະບາຍດີປ້າລຸງ ຄັນຢາກເຂົ້າກ້ອງ. ສະບາຍດີໄໝ? ຄັນວ່າສະບາຍດີບໍ່ເປັນ ແລ້ວບໍ່ໃຫ້ເຂົ້າກ້ອງ. ບໍ່ເຂົ້າ. ບໍ່ເຂົ້າໂຕ ຫຍັບໄປນອກ ໂຕໄປຫຼິ້ນຢູ່ພຸ້ນໄປ. ໄປຫຼິ້ນຢູ່ພຸ້ນເດີ. ລຸກຂຶ້ນເດ້ ລຸກຈູງຈັບເຈືອລົດນະ ໂງ່ຈັບເຈືອ ລຸກຂຶ້ນ ລຸກຂຶ້ນ. ມັນຄາຂີ້ຫີນເລີຍ ພໍແລ້ວ ມັນຖອຍບໍ່ໄດ້. ໂຕກໍປິ່ນໜ້າມັນໄປພຸ້ນກ່ອນເລີຍ. ເປັນໃດ ຄິດຮອດກັນຢູ່ບໍ່? ຄິດຮອດຢູ່ ຖ້າຢູ່ ຖ້າຢູ່ ຝົນຕົກ ໂອ້ ເຂົາ ຕຸສິດມາ ເມື່ອວານນີ້ກໍຖາມເຂົາ ຖາມເຂົາຕິ ຖາມເຂົາບໍ່ແຊນ. ຍັງຊິເຂົ້າມາຫວາ? ແລະ ເປັນຫຍັງຄືບໍ່ເຂົ້າ? ທີແລກວ່າຊິມາແລ້ວພີ່ນ້ອງ ມາຮອດບ້ານເດື່ອແລ້ວ ຈຸມາຍນະ ຝົນຕົກແຮງ ຢ້ານນ້ຳມັນຖ້ວມ ຢ້ານນ້ຳຖ້ວມຂົວ ຢ້ານເຂົ້າບໍ່ໄດ້ ແຮງອີ່ຫຼີອີ່ຫຼໍ ມື້ວານນີ້ນະ ບໍ່ໄດ້ເຫັນແລ້ວ ແນມໃກ້ໆນີ້ກໍບໍ່ເຫັນທາງບາດນີ້ ເຮັດແນວໃດບ່າວວຽງວ່າ ບ່າວວຽງບໍ່ໂງ່ຄືນເປັນຫຍັງວະ ບ່າວວຽງວ່າ ມື້ອື່ນຈັ່ງເຂົ້າມາວ່າຫັ້ນນະ. ໂດຍ ເນາະ ກໍເລີຍບໍ່ໄດ້ເຂົ້າມາພີ່ນ້ອງ ກັບຄືເວົ້າຫັ້ນແຫຼະ ຫຼາຍມື້ ຫຼາຍມື້ຍ້ອນບໍ່ໄດ້ມາ ກໍຍ້ອນຕິດພາລະກິດ ຕ້ອງຊ່ວຍເຫຼືອຫຼານເບົາລິ ຖ້າໄປບໍ່ທັນແມ່ນເສຍອີກ ຜູ້ນີ້ກໍໄດ້ ທັນເວລາເກືອບໃຈຂາດກ່ອນຊິຮອດໂຮງໝໍນະ ສັ່ນເອົາ ໄປຮອດໂຮງໝໍກໍຈັບອົກຊີໃສ່ເລີຍ ທ່ານໝໍນະ ອັນຕະລາຍຫຼາຍ. ປະໂລດ ປະໃຫ້ໝໍແມັກດິນແດ່ແຕ່ລາວໂລດ. ອັນນີ້ນີ້ດິນນີ້ເຈົ້າເຂົ້າເອງບໍ່? ໂດຍ. ເອົາເຂົ້າເອງເລີຍ ຂຸດຈຸ້ຍໆໃສ່ເລີຍ. ບັດຊ່ອງຮ່ອງອັນນີ້ຊະ ຊິຖ້າລໍ້ ຊ່າງວ່າຊິເອົາລໍ້ມາໃຫ້. ຖ້າເອົາລໍ້ກ່ອນ. ໂດຍ. ຊິດບໍ່ໄຫວ ມັນໄກ. ຊິດບໍ່ຮອດ. ໂດຍ. ມັນໄກເກີນ. ໂດຍ. ມັນໄກເກີນກໍແມ່ນແຫຼະເນາະ. ມັນໄກໂພດ. ເຫງົາເດ້ຄຳຫຼານເນາະ ບໍ່ໄດ້ມາຫາຫຼາຍມື້. ກຳລັງວ່າຊິໄປໃສກິນ? ວ່າຊິໄປກວດແຍງ. ຮະ? ວ່າກວດແຍງ ກວດປາ. ຊິໄປຕຶກສະດຸ້ງຕຶກແຍງບໍ່? ບໍ່ ແກ່ນີ້ລະ. ແກ່. ໂດຍ. ຢູ່ນ້ຳຫ້ວຍນະ? ໜອງນີ້ນະ. ຍັງວ່າລົງຫ້ວຍ ຫ້ວຍນ້ຳຫຼາຍອີ່ຫຼີພີ່ນ້ອງເອີຍ ເກືອບຮອດຂົວ. ໄປຫຼິ້ນ. ເນາະ. ພີ່ນ້ອງເອີຍ ເບິ່ງບາດນີ້ນັ່ງລົມກັນຫຼາຍເລີຍ ຊິໃຫ້ຄຳຫຼ້າພາເລາະເບິ່ງເສົາຮົກເສົາເຮືອນ ມາຫຍັງມາຫຍັງເດີບາດນີ້ ເສົາເຮືອນ ແລ້ວກະພວກທີ່ອັນເຮົາກໍ່ສ້າງນີ້ແຫຼະພີ່ນ້ອງເອີຍ. ມາພີ່ນ້ອງ ມາໃຫ້ຄຳຫຼ້າພາອັບເດດຣີວິວເບິ່ງຄຳຫຼ້າເອີຍ. ອັນນີ້ຖືວ່າຄຳຫຼ້າເອົາເຂົ້າເອງເລີຍ ອັນນີ້ເນາະ. ໂດຍ. ຊິດນັ້ນເລີຍບໍ່? ໂດຍ. ຈົກຊິດເຂົ້າ. ຮະ? ຈັບຈົກນີ້ລະຊິດເຂົ້າ. ຈົກຊິດເຂົ້າເລີຍ. ໂດຍ. ຊິດບໍ່ໄດ້ ຊິດເຂົ້າໃຫ້ເບິ່ງດູຈັກອັນ ອັນນັ້ນໃຫ້ເບິ່ງດູຈັກບາດສອງບາດ ອັນສາທິດໃຫ້ເບິ່ງດູ. ໂອ້ ນີ້ ໂອ້ ຄຳຫຼ້າຂະຫຍັນ ຂະຫຍັນເດ້ຄຳຫຼ້ານະ ຊິດອັນ ເອົາດິນເຂົ້າເຮືອນອີກເນາະ ເອົາດິນເຂົ້າເຮືອນເອງເລີຍ. ເດ້ ເວົ້າເຮັດແທ້ທຳຈິງອີກຄຳຫຼ້ານີ້ ບໍ່ໄດ້ວ່າສ້າງພາບເນາະ ບໍ່ໄດ້ວ່າເຮັດຍາມແຕ່ຖ່າຍຄລິບເດ້ ຍາມບໍ່ຖ່າຍຄລິບຄຳຫຼ້າກະດຸທຸກຄົນເອີຍ. ເດ້ ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ແລ້ວກະເພິ່ນອີ່ຕົນສົງສານເນາະ. ຫັ້ນເດ້ ແຕ່ວ່າໂຕນັ້ນມັນໄກໂພດບໍ່ຄຳຫຼ້າ? ໂດຍ. ມັນຊິດບໍ່ເຖິງເນາະ. ໂດຍ. ຖ້າເລາະ ລອງຊິດເບິ່ງດູ ລອງຊິດໂຕດູໄກໆ. ເອີຍ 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 ໄດ້ຢູ່ທີແລກ. ຮະ? ໄດ້ຢູ່ທີແລກ. ໜ້າແລ່ໄປຕິ ບາດນີ້ຕິ. ໂດຍ. ມັນໄດ້ແຕ່ຊ່ວງແລກເນາະ. ໂດຍ. ມັນເມື່ອຍເດ້ພີ່ນ້ອງ ເມື່ອຍເດ້ ເມື່ອຍເດ້ ມັນບໍ່ໄດ້ທຳມະດາເດ້ ເມື່ອຍແຮງເດ້. ໂອ້ ເນາະ ເດ້ ເອົ້າ ໄຫວບໍ່? ໄຫວຢູ່ ໄຫວຢູ່ເນາະ. ອັນນີ້ ບາດນີ້ໂຕພຸ້ນແລ້ວມັນບໍ່ຮອດ ໂຕຜູ້ເນາະ ຄຳຫຼ້າເນາະ. ໂດຍ. ໂຕສອງອັນຜູ້ ຕ້ອງເຮັດໃດຄຳຫຼ້າ ຕ້ອງໄດ້ໃຊ້ລໍ້ຍູ້ເອົາບໍ່? ໂດຍ. ຄຳຫຼ້າຂໍແຕ່ວ່າມີລໍ້ເນາະ ຄຳຫຼ້າເນາະ. ໂດຍ. ຄຳຫຼ້າຊິເຮັດເອງກໍໄດ້ ພີ່ນ້ອງເອີຍ ຄຳຫຼ້າວ່າ ຊົມເຊີຍໃນຄວາມດຸໝັ່ນ. ໂອເຄ ຄຳຫຼ້າ ດຽວພັກຜ່ອນກ່ອນກໍໄດ້ ມັນນັ້ນ ດຽວຊິໃຫ້ຄຳຫຼ້າພາໄປເລາະເບິ່ງດູຮົ້ວ ຄືວ່າເຫັນໃສ່ຮົ້ວໃສ່ຫຍັງແລ້ວບັດນີ້ຄຳຫຼ້າ. ຮະ? ໃສ່ໄດ້ຮາວດຽວ. ເບິ່ງດູ ພາໄປເບິ່ງດູ ພາໄປເບິ່ງກ່ອນ ໄດ້ຈັ່ງຂຸດອີກ ໄປ. ພາກັນໄດ້ກິນເຂົ້າກິນຫຍັງແລ້ວບໍ່ຕອນເຊົ້າ? ກິນແລ້ວ. ໄດ້ຫຍັງກິນ? ເຫຼືອປີກໄກ່ບໍ່ແຊນ ເຫຼືອຊາວວານນີ້. ອັນນີ້ໄມ້ແບບທີ່ເຮົາຊື້ນຳເພິ່ນນະບໍ່? ໂດຍ. ໄມ້ແບບເອົາມາເຮັດຫຍັງກໍຕອນນະ? ມາເຮັດໄມ້ອັນນັ້ນ ຕີວົງອັນປຸກເຮືອນເດ້. ຮະ? ຕີວົງອັນຂຸດອັນນີ້ເນາະ. ໂດຍ. ໃສ ຄືໄດ້ຫຼັກດຽວ ຄືໄດ້ຮາວດຽວ? ຮາວດຽວເບິດໄມ້. ເບິດໄມ້. ໂດຍ. ຊື້ນຳເພິ່ນບໍ່ໄມ້ນີ້ກໍໄດ້? ເອົາແຕ່ນຳເພິ່ນແຕ່ຕອນ ແຕ່ມື້ນັ້ນຄ້ຳເຮືອນ. ແຕ່ບັດນີ້ແຫຼະ ມັນອັນເສົາເຮືອນມັນເຮົາອັນນັ້ນແຫຼະ ເອົາອອກມາເຮັດຮົ້ວບັດນີ້. ໂດຍ. ມັນຊິກັນແບ້ໄດ້ບໍ່ຊ່ຳນີ້ຄຳຫຼ້າ? ບໍ່ໄດ້ແລ້ວແບ້. ຮະ? ບໍ່ໄດ້. ແບ້ໝູເນາະ. ໂດຍ. ໄດ້ແຕ່ງົວ. ກັນໄດ້ແຕ່ງົວ. ໂດຍ. ກັນໄດ້ແຕ່ງົວເນາະ. ໂດຍ. ສົມມຸດວ່າປູກຫັ້ນປູກນີ້ ມັນກໍນັ້ນແຫຼະນະ. ບັດນີ້ມັນເດ້ ອັນປູກເດ້ ມັນຕົ້ນວ່າຊິປູກ ປູກຍັງບໍ່ເບິດ. ມັນແກ້ວນະ ໄປເບິ່ງດູປະ. ເພິ່ນປູກມັນອີກ ບາງແນ່ພີ່ນ້ອງ ຄວາມເພິ່ນດຸນະ ຄຳຫຼ້ານະ. ປູກຍັງບໍ່ເບິດ ປູກໜ້ອຍດຽວນະ. ປູກໜ້ອຍໜຶ່ງ. ໂດຍ. ປູກຢູ່ນີ້ບໍ່? ໂດຍ. ຄຳຫຼ້າປູກມັນທຸກຄົນ ສຽບໃສ່ໂລດບໍ່ນີ້ນະ? ໂດຍ. ຍັງບໍ່ຕິດບໍ່? ຕິດແລ້ວບໍ່ ຄິດວ່າ? ຕິດແລ້ວນີ້. ຕິດແລ້ວຕິ? ໂດຍ. ບັດພວກກົກກ້ວຍໄດ້ຕິດແລ້ວບໍ່? ໄດ້. ນີ້ພວກນີ້ ຕິດແລ້ວ. ຢ້ານແຕ່ງົວໄດ້ມາກິນເນາະ. ນີ້ຕົ້ນໜຶ່ງ ຕິດແລ້ວອັນນີ້. ງົວກິນ. ງົວກິນ ຄິດວ່າຕິດແລ້ວ ບໍ່ແມ່ນ ງົວກິນຮຽບຮ້ອຍ. ໂດຍ. ນີ້ ຕົວນີ້ຕິດ ນີ້ເຫັນບໍ່ນີ້ນະ ຍອດມັນຂຽວຂຶ້ນໂລດ ຍອດມັນນະເນາະ ອັນນະ. ໂດຍ. ຊໍມັນຂຽວຂຶ້ນ ຊໍໃໝ່ບໍ່ ຫຼືເກົ່າມັນ? ຊໍ ຮະ? ໃໝ່. ຕົວກ່ຽວກາງຫັ້ນເດ້. ໂດຍ. ມັນຕິດແລ້ວແບບນັ້ນເນາະ. ໂດຍ. ຄືຄວັນໄຟຢູ່ໃສບໍ່? ໄຟ. ພຸ້ນ ເພິ່ນເອີ້ນຊິເພື່ອນເພິ່ນບໍ່ນະ? ແມ່ນ. ໄປ ໄປໄວ້ເກືອຂີ້ຕົມ. ຂະໜົມບໍ່ນະ? ກະຈີ້. ເບິ່ງ ຂີ້ເຕົາໄຟຄຳຫຼ້າ ພີ່ນ້ອງເອີຍ. ພາກັນຊິກິນທ່ຽງກັບຫຍັງຊະມື້ນີ້ນະ ຄຳຫຼ້າ? ກິນທ່ຽງບໍ່? ໂອ້ ຂອງມັກຂ້ອຍດອກ ອັນນີ້ແມ່ນຫຍັງອັນນີ້ນະ? ກິໂລ ຕັກແຕນ. ຮະ? ຕັກແຕນ. ຕັກກະແຕນ. ໂດຍ. ຊົນລະດາບໍ່? ແມ່ນ. ຄຳຫຼ້າໄປກ້ານເອງບໍ່ອັນນີ້? ກ້ານຄືນ. ເບິ່ງ ຈັບເບິ່ງດູ ຈັບເບິ່ງດູ. ຢາກມືດເດ້ພີ່ນ້ອງ ເບິ່ງ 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 ໃຫ້ເບິ່ງກ່ອນ. ຕັກກະແຕນນີ້ ໄດ້ອາຫານຄັກແລ້ວຊະອັນນີ້ ມື້ນີ້. ຖ້າຊ່າງມາບໍ່ມາ? ຮະ? ຊ່າງວ່າຢາກ ຊ່າງບໍ່ມາຊ້ຳມື້ນີ້. ບໍ່ມາ ສວຍເລີຍ. ຈັກຊິຕອນໃດ. ເພິ່ນໄດ້ອັນນີ້ໄດ້ກິນທ່ຽງພີ່ນ້ອງ. ເອົາມາເບິ່ງດູຈັກໂຕຈັກໃດຄຳຫຼ້າ ໃຫ້ຂ້ອຍກິນນຳໄດ້ບໍ່? ໄດ້. ອາຫານໂປດຂອງອ້າຍເລີຍໄດ໋ນີ້ນະ. ໃສ ຕັກແຕນ. ໂຕນີ້ຕັກກະແຕນຕຳເຂົ້ານະວ່າໂຕນີ້ນະ. ແມ່ນ. ພີ່ນ້ອງເດ້ ເພິ່ນເອີ້ນວ່າອີ່ງ້າວ ອີ່ງ້າວເພິ່ນເອີ້ນເນາະ ຄຳຫຼ້າເນາະ. ໂດຍ. ເພິ່ນຊິເອົາເຮັດອັນນີ້ໄດ້ໃຫ້ອ້າຍກິນມື້ນີ້. ຄຳຫຼ້າເຮັດໜ້າຄືຕັກກະແຕນເປັນບໍ່? ບໍ່ເປັນ. ຮະ? ບໍ່ເປັນ. ເດ້ ເຮັດແມ່ນເດ້ນີ້ ເຮັດນີ້ ນີ້ຂີ້ສົບນີ້ ເຮັດເບິ່ງດູ ເຮັດເບິ່ງ ຄຳຫຼ້າ ເຮັດດູ ເຮັດດູ. ບໍ່ຄື. ຄົນ ເນາະ ຄົນລະຊິໃຫ້ເຮັດໜ້າຄືຕັກກະແຕນເນາະ ກໍ ໂດຍ ເອີຍ ເຈົ້າຫຼາຍ ຊິເຮັດ ຊິອັນນັ້ນບໍ່ ຂົ້ວບໍ່? ໂດຍ ຊິຂົ້ວເດີພີ່ນ້ອງເດີ. ເອົາ ເຮືອນຄຳຫຼ້າກະຖືວ່າໄປເລື້ອຍໆ ພີ່ນ້ອງເອີຍເນາະ ມາເລື້ອຍໆເນາະ. ຕອນນີ້ກະຮອດອັນຕອນທີ່ວ່າກຳລັງເອົາດິນເຂົ້າພີ່ນ້ອງ ເຮົາກໍຕ້ອງໄປຕາມຂັ້ນຕອນ ດິນເຂົ້າແລ້ວເນາະ ດິນເຂົ້າແລ້ວກໍ ເຂົາເອີ້ນວ່າເທຄານແລ້ວແຫຼະ ຈັ່ງໄປໃນເລື່ອງ ຄືລຸງແກ້ວເວົ້າແຫຼະ ຜູ້ຊ່າງຜູ້ເພິ່ນເຮັດນະ ເພິ່ນຢາກໄດ້ໂຄງຫຼັງຄາຫັ້ນກ່ອນເນາະ. ໂດຍ ເຮົາຊິມີງົບບໍ່? ມີຢູ່ບໍ່? ມີແລ້ວບໍ່ງົບ? ຍັງ ຍັງບໍ່ໄດ້ມີບໍ່? ທາງບ່າວແສນ ບ່າວຈິດ ຍັງບໍ່ໄດ້ບອກບໍ່? ຍັງບໍ່ມີທາງໃດບອກມາເນາະ. ໂດຍ ຄ່າອັນງົບໂຄງຫຼັງຄານີ້ມັນຊິໜັກເຕີບໄດ໋ ຄຳຫຼ້າເອີຍ. ໂດຍ ມັນຊິແພງກວ່າອັນນັ້ນໄດ໋ພີ່ນ້ອງ ມັນຊິແພງກວ່າອັນຕັ້ງເສົາໄດ໋. ເພາະວ່າໜຶ່ງ ເຮົາຕ້ອງໄດ້ຊື້ ມີອາລູຊິງແດ່ ອາລູຊິງມັນກໍຕ່າງຫາກ. ໂດຍ ແລ້ວກະໂຄງອັນນີ້ມັນນີ້ກໍຕ່າງຫາກ ໂຄງເຮົາຊິໃສ່ໄມ້ບໍ່ ຫຼືໃສ່ເຫຼັກອີກກໍຕ່າງຫາກອີກ. ແລ້ວກໍຄ່າຊ່າງເພິ່ນອີກ ຄ່າອຸປະກອນອີກ. ໂດຍ ມັນຊິໜັກກວ່າເຮົາອັນຕັ້ງເສົາເທຄານນີ້ ມັນຊິບໍ່ປານໃດພີ່ນ້ອງເອີຍເນາະ. ໂດຍ ເອົາ ແນວໃດກໍຢ່າພີ່ນ້ອງ ດຽວຄລິບນີ້ກໍຊິຂໍໂຕຈົບຄລິບສາກ່ອນພີ່ນ້ອງເອີຍເນາະ. ຊິໃຫ້ຄຳຫຼ້າຂອບບຸນຂອບຄຸນດູ ຄຳຫຼ້າ ຂອບບຸນຂອບຄຸນເດີ ຜູ້ຫຼັກຜູ້ໃຫຍ່ ໂດຍ FC ທຸກຄົນ ເອື້ອຍອ້າຍທີ່ຕິດຕາມ ທີ່ໃຫ້ກຳລັງໃຈ. ຄຳຫຼ້າຂອບໃຈດູ. ຂອບຄຸນ ຂອບຄຸນເດີ ຢູ່ດີມີແຮງ ນອນຫຼັບຈະໄດ້ເງິນໝື່ນ ນອນຕື່ນຈະໄດ້ເງິນແສນ ແບມືມາໄດ້ຄຳມະນີແກ້ວເດີ ອາຍຸໝັ້ນຂວັນຍືນເດີ ແຕ່ນີ້ຕໍ່ໄປ. FC ທັງຫຼາຍເອີຍ ແມ່ພໍ່ເອີຍ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸ ສາທຸ ຢູ່ດີມີແຮງ. ພີ່ນ້ອງເອີຍ ດຽວຕຸສິດກະຊິຂໍໂຕນີ້ລົງກ່ອນ ພີ່ນ້ອງເອີຍເນາະ. ຈັ່ງໃດກະ ໂດຍ ຝາກເປັນກຳລັງໃຈໃຫ້ນ້ອງຊາຍຜູ້ນີ້ແດ່. ຈັ່ງໃດກໍຢາກໃຫ້ເພິ່ນໄດ້ເຮືອນໄດ້ຊານໃຫ້ມັນແລ້ວ ພີ່ນ້ອງເອີຍເນາະ. ໃຫ້ເພິ່ນໄດ້ຢູ່ກັບລູກເພິ່ນເນາະ ຫຼັງນ້ອຍຕະປອກພໍດີງາມ ພີ່ນ້ອງ. ຝາກເປັນກຳລັງໃຈໃຫ້ແດ່ທຸກຄົນ. ມື້ນີ້ຕຸສິດກໍໃສ່ເສື້ອຢູທູບຂອງເຈົ້າຂອງໄດ້ມາມື້ ງາມບໍ່ໂຕນີ້? ໂດຍ ດຽວເຮັດ ຖ້າມີໂອກາດເຮັດໃໝ່ໄດ້ຊິເຮັດເຜື່ອໂຕໜຶ່ງເດີ. ໂດຍ ໂຕນີ້ມັນເຫຼືອໂຕດຽວ. ໂອເຄ ສະບາຍດີຄັບລະ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີທຸກຄົນ.